ໃນວັນທີ 26 ມິຖຸນາ 2025 ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປະກາດການມອບໂອນກົມຄຸ້ມຄອງພົນລະເມືອງ ຈາກກະຊວງພາຍໃນ ມາຂຶ້ນກັບກະຊວງປ້ອງກັນຄວາມສະຫງົບຢ່າງເປັນທາງການ, ໂດຍການເຂົ້າຮ່ວມເປັນປະທານຂອງພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ໂດຍມີທ່ານນາງ ລີວົງ ລາວລີ ຮອງລັດຖະມົນຕີກະຊວງພາຍໃນ, ມີບັນດາຄະນະປະຈຳພັກກະຊວງ, ບັນດາທ່ານຫົວໜ້າກົມໃຫຍ່, ຮອງຫົວໜ້າກົມໃຫຍ່, ຫ້ອງວ່າການກະຊວງ, ຫົວໜ້າກົມຄຸ້ມຄອງພົນລະເມືອງ, ຫົວໜ້າຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງກະຊວງພາຍໃນ, ພະນັກງານຂັ້ນນຳພາຄຸ້ມຄອງຈາກກົມຄຸ້ມຄອງພົນລະເມືອງ ແລະ ນາຍຕຳຫຼວດຂັ້ນນຳພາບັນຊາອ້ອມຂ້າງກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ໃນພິທີ, ທ່ານ ຄູນເພັງ ໄຊສະຫວາດ ຕາງໜ້າຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງຂັ້ນສູນກາງ ຂຶ້ນຜ່ານຂໍ້ຕົກລົງຂອງກະຊວງພາຍໃນ ວ່າດ້ວຍການມອບກົງຈັກ, ບຸກຄະລາກອນ, ຊັບສິນ ແລະ ງົບປະມານ. ໃນນີ້, ຈຳນວນພະນັກງານລັດຖະກອນທັງໝົດມີ 22 ທ່ານ, ຍິງເກົ້າທ່ານ ແລະ ໄດ້ໂອນຊັບສິນງົບປະມານຕ່າງໆຂອງກົມຄຸ້ມຄອງພົນລະເມືອງໃຫ້ກະຊວງປ້ອງກັນຄວາມສະຫງົບຄຸ້ມຄອງ. ໂອກາດນີ້, ທ່ານພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ໄດ້ສະແດງຄວາມຊົມເຊີຍຕໍ່ທຸກພາກສ່ວນທີ່ກ່ຽວຂ້ອງ ທີ່ໄດ້ມີຄວາມຕັດສິນໃຈສູງໃນການປັບປຸງກົງຈັກການຈັດຕັ້ງຕາມທິດຊີ້ນຳຂອງຂັ້ນເທິງ, ໂດຍສະເພາະແມ່ນການໂອນວຽກງານຄຸ້ມຄອງພົນລະເມືອງມາຂຶ້ນກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ແລະ ສາມາດຈັດພິທີປະກາດການຈັດຕັ້ງຢ່າງເປັນທາງການຂຶ້ນໃນຄັ້ງນີ້ ແລະ ສະເໜີໃຫ້ຄະນະພັກຄະນະນຳ ສືບຕໍ່ເສີມຂະຫຍາຍບົດບາດການຊີ້ນຳນຳພາວຽກງານການເມືອງແນວຄິດໃຫ້ມີຄວາມໜັກແໜ້ນ, ຮັກສາໄດ້ຄວາມສາມັກຄີເປັນປຶກແຜ່ນ, ມີການມອບວຽກ, ແບ່ງງານ, ແບ່ງຄວາມຮັບຜິດຊອບໃຫ້ແຕ່ລະບຸກຄົນຢ່າງລະອຽດຈະແຈ້ງ, ປັບປຸງກົງຈັກການເຄື່ອນໄຫວວຽກງານວິຊາສະເພາະໃຫ້ເປັນລະບົບລົງລຽນ, ວ່ອງໄວ, ທັນສະພາບການ. ລະຫວ່າງບັນດາກົມພາຍໃນກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ລະຫວ່າງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກັບບັນດາຂະແໜງການ ກໍຄືການຈັດຕັ້ງອື່ນໆ ໃຫ້ສອດຄ່ອງຕາມໜ້າທີ່ ແລະ ຂອບເຂດສິດທີ່ກຳນົດໄວ້. ໃນພິທີໄດ້ມີການເຊັນບົດບັນທຶກມອບໂອນກົມຄຸ້ມຄອງພົນລະເມືອງມາຂຶ້ນກັບກະຊວງປ້ອງກັນຄວາມສະຫງົບຢ່າງເປັນທາງການ.